ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການຮູ້ທັນໄຂ້ຫວັດສັດປີກ. ທ່ານຜູ້ຊົມ, ທຸກຄັ້ງທີ່ເກີດມີການແຜ່ລະບາດຂອງເຊື້ອພະຍາດໄຂ້ຫວັດສັດປີກ, ທ່ານກໍຈະໄດ້ຍິນຄຳວ່າເຂດແດງ. ແລ້ວທ່ານຮູ້ບໍ່ວ່າເຂດແດງແມ່ນຫຍັງ? ເປັນຫຍັງຈຶ່ງຕ້ອງທຳລາຍສັດປີກຢູ່ໃນເຂດດັ່ງກ່າວ? ມື້ນີ້ລາຍການພວກເຮົາມີຄຳຕອບ. ທຸກຄັ້ງເມື່ອເກີດການລະບາດຂອງເຊື້ອພະຍາດໄຂ້ຫວັດສັດປີກ, ທາງໜ່ວຍງານທີ່ກ່ຽວຂ້ອງຈະກຳນົດເຂດລະບາດເປັນເຂດແດງ ເພື່ອເປັນເຄື່ອງໝາຍໃຫ້ຮູ້ເຖິງສະພາບການລະບາດຂອງພະຍາດໃນພື້ນທີ່ນັ້ນໆ. ເຊິ່ງເຂດແດງຖືວ່າເປັນເຂດທີ່ເກີດການລະບາດຂອງພະຍາດ, ໝາຍຄວາມວ່າເຂດແດງເປັນເຂດທີ່ພົບວ່າມີເຊື້ອພະຍາດໄຂ້ຫວັດສັດປີກ, ໂດຍກຳນົດວ່າຂອບເຂດຂອງເຂດແດງແມ່ນກວ້າງໃນລັດສະໝີ 1 ກິໂລແມັດມົນທົນ ອ້ອມເຮືອນ ຫຼື ຟາມທີ່ພົບເຊື້ອພະຍາດໄຂ້ຫວັດສັດປີກ. ເຫດຜົນທີ່ວ່າເຮົາມີຄວາມຈຳເປັນໃນການຂ້າທຳລາຍສັດປີກເນາະ, ໂດຍສະເພາະແມ່ນພະຍາດໄຂ້ຫວັດສັດປີກ. ເນື່ອງຈາກວ່າພະຍາດໄຂ້ຫວັດສັດປີກນີ້ແມ່ນເປັນເຊື້ອໄວຣັສຊະນິດໜຶ່ງ ແລ້ວກະເປັນອັນຕະລາຍຮ້າຍແຮງ, ມັນສາມາດຕິດຕໍ່ໃສ່ສັດທຸກປະເພດ ແລ້ວກະຕິດຕໍ່ໃສ່ຄົນເຮົາ ແລະ ບໍ່ສາມາດປິ່ນປົວໄດ້. ແລະ ມາດຕະການທີ່ດີທີ່ສຸດແມ່ນເຮົາຈະຕ້ອງໄດ້ມີການຂ້າທຳລາຍສັດປີກຢູ່ໃນບໍລິເວນນັ້ນທີ່ເຮົາສົງໄສວ່າມັນຕິດເຊື້ອ. ເພາະວ່າມີແຕ່ມາດຕະການດຽວນີ້ ເຮົາຈະສາມາດສະກັດກັ້ນບໍ່ໃຫ້ພະຍາດດັ່ງກ່າວຫັ້ນແຜ່ອອກໄປສູ່ວົງກວ້າງໄດ້. ຜູ້ທີ່ຈະໄປຂ້າທຳລາຍຈະຕ້ອງໄດ້ຜ່ານການຝຶກອົບຮົມວ່າເຮົາຈະປ້ອງກັນເຮົາເອງໄດ້ວິທີໃດເພື່ອບໍ່ໃຫ້ຕິດເຊື້ອຈາກການຂ້າທຳລາຍສັດປີກເນາະ. ແລະ ບຸກຄົນດັ່ງກ່າວນີ້ກໍຈະຕ້ອງແມ່ນທັງອຳນາດການປົກຄອງທ້ອງຖິ່ນ ຫຼືວ່າການຈັດຕັ້ງຂອງລັດຖະບານ ເປັນຜູ້ຮັບຮູ້ ເປັນຜູ້ແຕ່ງຕັ້ງວ່າ ທີມນີ້ແມ່ນທີມຂ້າທຳລາຍ, ເວລາມີເກີດການລະບາດແລ້ວ ຈະຕ້ອງແມ່ນທີມນີ້ເປັນຜູ້ໄປເຮັດ. ການລະບາດຂອງເຊື້ອພະຍາດໄຂ້ຫວັດສັດປີກ ແມ່ນຈະສ້າງຄວາມເສຍຫາຍໃຫ້ກັບຜູ້ລ້ຽງສັດຢ່າງໃຫຍ່ຫຼວງ. ດັ່ງນັ້ນ, ມາດຕະການການຂ້າທຳລາຍໃນເຂດແດງຈຶ່ງເປັນວິທີການດຽວທີ່ຕ້ອງປະຕິບັດ ເພື່ອຄວບຄຸມບໍ່ໃຫ້ພະຍາດແຜ່ລາມໃສ່ສັດປີກໃນເຂດບ້ານອື່ນ ແລະ ກໍ່ໃຫ້ເກີດຄວາມເສຍຫາຍເປັນວົງກວ້າງ. ເຊິ່ງການຂ້າທຳລາຍສັດປີກໃນເຂດດັ່ງກ່າວ ແມ່ນໄດ້ດຳເນີນໂດຍທີມງານວິຊາການທີ່ຕ້ອງນຳໃຊ້ອຸປະກອນປ້ອງກັນຄົບຊຸດ ແລະ ຕ້ອງແນ່ໃຈວ່າໄດ້ມີການຂ້າທຳລາຍຢ່າງປອດໄພ. ພ້ອມດຽວກັນນັ້ນ, ຢູ່ເຂດທີ່ຖືກກຳນົດໃຫ້ເປັນເຂດແດງ, ອຳນາດການປົກຄອງຮ່ວມກັບໜ່ວຍງານທີ່ກ່ຽວຂ້ອງ ຈະຕ້ອງຈັດກອງປະຊຸມຂຶ້ນ ເພື່ອແຈ້ງຂ່າວໃຫ້ແກ່ພໍ່ແມ່ປະຊາຊົນຮັບຮູ້ເຖິງການກະທຳທີ່ຈຳເປັນເພື່ອປ້ອງກັນຕົວຂອງຊາວບ້ານເອງ. ນອກນັ້ນ, ຍັງຕ້ອງອະທິບາຍໃຫ້ກັບພໍ່ແມ່ປະຊາຊົນໄດ້ຮັບຮູ້ເຖິງເລື່ອງກົດໝາຍທີ່ພົວພັນເຖິງການປະຕິບັດງານຂອງໜ່ວຍງານ ແລະ ແນະນຳວິທີການປະສານງານກັບພາກສ່ວນທີ່ກ່ຽວຂ້ອງ ຕໍ່ກັບການປະຕິບັດມາດຕະການຕ່າງໆ. ເຊິ່ງເມື່ອເວລາເກີດການລະບາດ, ລັດຖະບານໄດ້ຊົດເຊີຍຄ່າເສຍຫາຍໃຫ້ກັບຜູ້ລ້ຽງສັດປີກ ຕໍ່ກັບສັດປີກຂອງປະຊາຊົນທີ່ຖືກທຳລາຍ. ທ່ານຜູ້ຊົມ, ພວກເຮົາສາມາດຢັບຢັ້ງການແຜ່ລະບາດຂອງເຊື້ອພະຍາດທີ່ໜ້າຢ້ານກົວນີ້ ໂດຍການໃຫ້ຄວາມຮ່ວມມືກັບໜ່ວຍງານທີ່ກ່ຽວຂ້ອງ. ແຕ່ຖ້າຫາກວ່າທ່ານນັ້ນພົບເຫັນສັດເຫງົາ ຫຼື ຕາຍໂດຍບໍ່ຮູ້ສາເຫດ, ທ່ານຕ້ອງຮີບຮ້ອນໃຈໄປແຈ້ງນາຍບ້ານ ຫຼື ສັດຕະວະແພດບ້ານຢ່າງຮີບດ່ວນ ຫຼື ບໍ່ດັ່ງນັ້ນ ທ່ານອາດຈະໂທສາຍດ່ວນມາຫາພວກເຮົາໄດ້ທີ່ນຳເບີ 166 ໂດຍບໍ່ໄດ້ເສຍຄ່າໂທຕະຫຼອດ 24 ຊົ່ວໂມງ. ແຕ່ສຳລັບມື້ນີ້ ຕາຕ້າກັບທີມງານຕ້ອງຂໍລາໄປກ່ອນ. ພົບກັນໃໝ່ໃນຕອນຕໍ່ໄປ, ໃນຕອນທີ່ມີຊື່ວ່າ ພວກເຮົາສາມາດປ້ອງກັນຕົນເອງ ແລະ ຄອບຄົວຈາກພະຍາດໄຂ້ຫວັດສັດປີກໄດ້ແນວໃດ? ສະບາຍດີ. ບາຍບາຍ.